ຕົກລົງນີ້ເຮືອນຊານລານແປ້ນແລ້ວນີ້ ເຈົ້າຊິໃຫ້ໃຜໄປຢູ່ນຳ? ຫຼານ ຫຼານ ຮະ? ຫຼານນີ້ ເອົາ ຈຸມອີໄຊນີ້ແຫຼະໄປ ເອົາອີໄຊນີ້ແຫຼະໄປໜຶ້ງເຂົ້າໜຶ້ງນ້ຳໄປ. ສົມມຸດວ່າລູກເຈົ້າໄດ້ຊິມາຢູ່ນຳບໍ່? ມາຢູ່. ຕອບຕົງໆໄດ໋ ຂ້ອຍໄດ້ຍິນແວ່ວໆມາລະ ຂ້ອຍໄດ້ຍິນຄົນເລົ່າວ່າເຂົາຊິບໍ່ໄປຢູ່ນຳ. ໄປແລ້ວກໍບໍ່ຈັກແນ່ເນາະ ໄປ. ຂ້ອຍຊິເວົ້າແນວນີ້ FC ເພິ່ນຄອມເມັນຂ້ອຍມາຫຼາຍລະ ຖ້າລູກເຈົ້າບໍ່ໄປນຳລະ ເຮືອນນະ ໃຫ້ຜູ້ດູແລເຈົ້າແມ່ນໃຜໄປເບິ່ງແຍງເຈົ້າລະໃຫ້ຜູ້ນັ້ນ. ໂດຍ ໂດຍ ໂດຍ. ເພາະວ່າເລື່ອງລູກນີ້ມັນກາຍເປັນຄົນອື່ນໄປແລ້ວ ເຂົາໄປຢູ່ ເຂົາບໍ່ໄດ້ມາເບິ່ງເຮົາໄດ໋. ໂດຍ ຜູ້ໃດດູແລ ຜູ້ໃດເບິ່ງເນາະ ໃຫ້ຜູ້ນັ້ນແຫຼະ. ຖ້າເກີດວ່າສາວອຸເຖິງຂອງແທ້ໆເລີຍບໍ່ນີ້ ເຈົ້າກໍບໍ່ຈັກນຳນາຍໃຫຍ່ເພິ່ນສັ່ງມາ. ອໍ ໂຕພີ່ນ້ອງຮອດຈອດເຖິງແລ້ວ ເປັນໃດຊ່າງ ຄົບຕາມຈຳນວນບໍ່? ຄົບແລ້ວ. ພີ່ນ້ອງເອີຍ ເປີດພາບຂຶ້ນ ຕອນນີ້ກະເວລາບ່າຍໂມງ 2 ໂມງແລ້ວພີ່ນ້ອງ ບ່າຍ 2 ໂມງ ກະຢູ່ຫວ່າງການລໍເຂົາເຈົ້າມາສົ່ງສັງກະສີ ຫຼືວ່າອາລູຊິງ ກະເລີຍມາແວ່ຢ້ຽມທ່ານໝໍພີ່ນ້ອງເອີຍ. ອໍໂຕ ມາບາດນີ້ຄືເຮັດຊ່ຳຍາຄູແທ້ບາດນີ້. ຮະ ຮະ ສະບາຍດີ. ສະບາຍດີ. ຍັງບໍ່ໃສ່ເສື້ອອີກແລ້ວນີ້. ນອນ ແລ້ວກໍລຸກ. ປ້າ ແຕ່ໃຈຮ້ອນກວ່າຂ້ອຍບໍ່ ດຽວນີ້ຂ້ອຍວ່າຊິເອົາຕົງເດີມາຕັດ ທັນທີຕັດແລ້ວ ໃຜຕັດໃຫ້? ເອື້ອຍຕັດໃຫ້. ຮະ? ເອື້ອຍຕັດໃຫ້. ເອື້ອຍ ຕັດໂລດ. ນີ້ໄຫຼ ໄຫຼອີກ ມັນໄຫຼເດ້. ຊ່າງເຮັດແທ້ວ່າ ໄຫຼອີກ ມັນເຫາະ ມັນນັ້ນ. ເອົາຫຍັງເຕັງໄວ້ນະ. ມັນຍັງບໍ່ນັ້ນ ມັນຍັງບໍ່ຄັກເລີຍ ໄຫຼ ຍັງບໍ່ໂລ້ນບໍ່ໄດ້. ເອົາແບບນີ້ ລົງໄປອັນ ໃສ່ຜ້າເຫຼືອງເປັນໝູ່ຫຼວງພໍ່ສີທົນເລີຍໄປ ຊິລົງສົ່ງນີ້ໄປ ໄປບໍ່? ຄັນ ສາວໂອ່ງນ້ຳໄປໃສດຽວນີ້? ໄປວຽງຈັນແລ້ວ. ເພິ່ນໄປມື້ໃດຫັ້ນນະ? ໄປມື້ໃດ? ແລ້ວໃຜຊິດູແລທ່ານໝໍບາດນີ້? ຮະ? ນີ້ແຫຼະ ຫຼານເພິ່ນນີ້ແຫຼະ ຫຼານເພິ່ນນີ້ເພິ່ນຢູ່. ເພິ່ນໄປເຮັດງານຫຍັງລະ? ຂາຍກ໋ວຍຕຽວ. ເງິນເດືອນໜຶ່ງຫຼາຍປານໃດໄປ? 2 ລ້ານ. 2 ລ້ານ ເດືອນໜຶ່ງຫັ້ນໃດ? ບັດຍາມເຮັດນາລະ ລາວລົງມາບໍ່? ຈັກນຳລາວແຫຼະ ລາວກໍຢູ່. ລູກລາວບໍ່ນີ້ນະ? ແມ່ນແຫຼະ. ປາຢູ່ນຳເອື້ອຍ. ຮະ? ປາຢູ່ນຳເອື້ອຍວ່າ ເອື້ອຍມັນແຫຼະ ເອື້ອຍສາວໂອ່ງນ້ຳ. ທ່ານໝໍ ເຈົ້າລົງຍ່າງໄປຕູບແດ່ ຂ້ອຍມີເລື່ອງຊິຄຸຍກັບເຈົ້າໄປ ໄປຕູບ. ຂ້ອຍຊິຄຶງດອກຮອດຫັ້ນ. ໄປໃສ? ໄປໃສສະໄໝລາວ ນີ້ລາວໄປອີກກໍໄດ້ ໜຶ່ງບາດ. ໂອ້ ໄປຍ່າງອອກໄດ້ບໍ່? ໄດ້ຢູ່ ໄປ. ໄປທາງໃດ? ຜູ້ໄປຕູບພຸ້ນ ເຈົ້າຊິໄປທາງໃດຫັ້ນນະ? ລາວກໍຍ່າງໄດ້ຢູ່ແລ້ວເດ້ ຫາກບໍ່ໃສ່ເສື້ອຈັກເທື່ອເນາະ. ຂ້ອຍກໍວ່າຊິໄປຊື້ໃຫ້ຢູ່ ບັດຢູ່ເຊໂນພຸ້ນ ຍັງບໍ່ມີເວລາເຂົ້າ ບາດນີ້ໄກ. ສົ່ງກໍສົ່ງ ອັນຊຸມນັ້ນລະມັກກະນຸ່ງຊົງອັນນີ້ ເຂົ້າໄດ້ເຂົ້າເຊໂນພຸ້ນແຫຼະ. ຮັບຊົງອັນນັ້ນນະ ມັນຍາກແລ້ວ ມັນອຶດອັດ. ສາວໂອ່ງນ້ຳເພິ່ນໄປແລ້ວບາດນີ້ ລັກໄປ. ແມ່ກໍບໍ່ໄດ້ຮູ້ ໄດ້ໄປເອົາເງິນນຳໝູ່ທາງໜ້າ ຄ່າລົດກໍໄດ້. ຊ່າງວ່າແທ້ນໍບາດນີ້. ຄັນແມ່ຮູ້ ແມ່ບໍ່ຊິໃຫ້ໄປ. ເລີຍໂທ ຊິໂທຖາມເພິ່ນມາແລ້ວ ຄັນມັນທຸກລະຊິໃຫ້ມັນມາ. ໝົດແມ່ລູກ ໝົດອັນໜຶ່ງໄວ້ ອອດອັນໜຶ່ງ. ລົ້ມບໍ່? ໄປລົ້ມສຽບໃສ່ລູກຄ້ານະ ເປັນເລື່ອງແລ້ວເຈົ້າບາດນີ້. ຄ່ອຍໄປ. ບໍ່ຍ່າງໄປຢ້ຽມບໍ່ໄດ້ຂ້ອຍມຸງເຮືອນບາດນີ້. ມຸງແລ້ວ. ໄປມື້ນັ້ນເອົາຖ້ວຍມາໄປສົ່ງລາວແມ່ ເຂົາວ່າລາວຈະເອົາໃຫ້ຕັກ. ໃຜເອົາຖ້ວຍມາ? ເຈົ້າບໍ່ເອົາມາເອງນະ? ບໍ່ທັນໝໍ. ຂ້ອຍນີ້ແລ້ວ. ເຈົ້າເອົາມາເຮັດຫຍັງ? ເອົາໃສ່ອັນນັ້ນມາເດ້ ໃສ່ໝີ່ມາມື້ນັ້ນ. ລາວວ່າໄປຫິ້ວເອົາມາເປັນຖົງຢາງ. ແຕ່ຂ້ອຍຊິລົງບອກຫຼວງພໍ່ສີທົນກ່ອນ ໃຫ້ຕຽມຜ້າເຫຼືອງໄວ້ ຈີວອນ ອັນລະນັ້ນໄດ໋ ລະນຸ່ງຜ້າເຫຼືອງຢູ່ເປັນໝູ່ດຽວບາດນີ້. ຮະ? ອົງລະ ໂຢ ຊິຢູ່ເຫິງເດ້ ວ່າຈະມັນຮ້ອນ. ເວັ້ນໄປຂ້າງນັ້ນເດີ. ອາບນ້ຳເດ້. ຢາກອາບນ້ຳອີກລະ. ຫົດນ້ຳຮ້ອນ. ຕັດຜົມແລ້ວບໍ່ທັນອາບນ້ຳເລີຍ. ຖ້າຂ້ອຍເອົາຕອງເດີມາ ບໍ່ໃຈຮ້ອນແຮງເຈົ້າເນາະ. ໂອ້ ຄັນແຮງ. ໂອ້ຍ ຕາຍ ຕາຍ ຕາຍ. ເອົ້າ ຫັນໜ້າມາບາດນີ້. ໂອ້ ມືດແທ້ເນາະນີ້. ມືດ. ກິນເຂົ້າແລ້ວບໍ່ມື້ນີ້? ກິນລະ. ກິນແຈ່ວຊີ້ນໄກ່ ເຂົ້າແຈ່ວຊິກິນ. ສາວອູບໍ່? ຮະ? ສາວອູເພິ່ນໄປກຸງເທບ ເພິ່ນໄປວຽງຈັນ ເພິ່ນບໍ່ລົງມາບໍ່? ລົງມາກໍເຈົ້າຢັນດົນພຸ້ນແຫຼະ. ຮະ? ລົງມາໃຫ້ມັນບໍ່ ມັນຢູ່ໄດ້ ມັນຢູ່ບໍ່ໄດ້ກໍມັນລົງມາ. ລົງນີ້ເຮືອນຊານລານແປ້ນແລ້ວນີ້ ເຈົ້າຊິໃຫ້ໃຜໄປຢູ່ນຳ? ຫຼານ ຫຼານ. ຮະ? ຫຼານນີ້ ຈະມີໄຊນີ້ແຫຼະໄປ ອັນໄຊນີ້ແຫຼະ ໄປໜຶ້ງເຂົ້າໜຶ້ງນ້ຳໄປ. ສົມມຸດວ່າລູກເຈົ້າໄດ້ຊິມາຢູ່ນຳບໍ່? ມາຢູ່. ຕອບຕົງໆໄດ໋ ຂ້ອຍໄດ້ຍິນແວ່ວໆມາລະ ຂ້ອຍໄດ້ຍິນຄົນເລົ່າວ່າເຂົາຊິບໍ່ໄປຢູ່ນຳ. ໄປແລ້ວກໍບໍ່ຈັກແນ່ເນາະ ໄປ. ຂ້ອຍຊິເວົ້າແນວນີ້ FC ເພິ່ນຄອມເມັນຂ້ອຍມາຫຼາຍລະ ຖ້າລູກເຈົ້າບໍ່ໄປນຳລະ ເຮືອນນະ ໃຫ້ຜູ້ດູແລເຈົ້າແມ່ນໃຜໄປເບິ່ງແຍງເຈົ້າລະໃຫ້ຜູ້ນັ້ນ. ໂດຍ ໂດຍ ໂດຍ. ເພາະວ່າເລື່ອງລູກນີ້ມັນກາຍເປັນຄົນອື່ນໄປແລ້ວ ເຂົາໄປຢູ່ ເຂົາບໍ່ໄດ້ມາເບິ່ງເຮົາໄດ໋. ໂດຍ ຜູ້ໃດດູແລ ຜູ້ໃດເບິ່ງເນາະ ໃຫ້ຜູ້ນັ້ນແຫຼະ. ຖ້າເກີດວ່າສາວອຸໄປຢູ່ໄປເບິ່ງເຈົ້າຈົນເຈົ້າເບິດອາຍຸ ກໍແມ່ນເຈົ້າຕ້ອງໄດ້ເຊັນໃຫ້ສາວອຸ ຫຼືວ່າບໍ່ເຊັນກໍ ຫຼືວ່າເຊັນບໍ່ໄດ້ ລົ້ມຫາຍຕາຍຈາກ ເວົ້າພື້ນຮ້າຍມາ ເຈົ້າກໍຕ້ອງໄດ້ໃຫ້ຜູ້ເບິ່ງເຈົ້າ ໂດຍ ໃຫ້ຜູ້ທີ່ແພງເຮົາ ໄດ໋. ແມ່ນແຫຼະ. ເລື່ອງລູກກໍແມ່ນຢູ່ ເຈົ້າກໍຄິດວ່າເລືອດເນື້ອເຊື້ອໄຂຊື່ໆ ແຕ່ວ່າເຂົາບໍ່ໄດ້ມາເບິ່ງແຍງເຈົ້າ ແມ້ແຕ່ເຂົ້າເມັດໜຶ່ງກໍບໍ່ໄດ້ມາໜຶ້ງເຂົ້າໃຫ້ກິນ. ແມ່ນແຫຼະ. ຫຼືວ່າເຈົ້າຊິເຫັນດີແນວໃດ? ຖ້າເຈົ້າບໍ່ຮັບປາກໃນຂໍ້ນີ້ ເຈົ້າບໍ່ຫັນອີ່ຫຼີ ຫຼືວ່າລຸກບໍ່ໄດ້ ໄປບໍ່ເປັນແບບນີ້ຕະຫຼອດ ເຈົ້າໄປຢູ່ຜູ້ດຽວບໍ່ໄດ້ ບໍ່ມີຜູ້ເບິ່ງເຈົ້າໄດ໋. ອັນນີ້ຂ້ອຍກໍເວົ້າໃຫ້ເຈົ້າຄິດ. ກະຜູ້ໃດເບິ່ງຊິໃຫ້ຜູ້ນັ້ນ. ເຂົາເຈົ້າເວົ້າແບບນີ້ລະ ມັນຊິມີຜູ້ເບິ່ງເຈົ້າ. ເພາະວ່າໃຜເປັນຜູ້ເບິ່ງລະແມ່ນໃຫ້ຜູ້ນັ້ນ. ສົມມຸດວ່າສາວອຸມາຢູ່ໄປໜຶ້ງເຂົ້າ ຫຸງເຂົ້າຫຸງນ້ຳໃຫ້ເຈົ້າກິນ ລະແມ່ນເຈົ້າຕ້ອງໄດ້ໃຫ້ຜູ້ນີ້ ຖ້າເບິດອາຍຸເຈົ້າມື້ໃດ. ຜູ້ນີ້ເປັນຜູ້ຮັບມູນມໍລະດົກຈາກເຈົ້າ ເວົ້າງ່າຍໆຊະ. ສົມມຸດເຈົ້າຢາກໃຫ້ລູກ ລູກພັດຈັກທີ່ໃດບໍ່ມາເອີ້ນພໍ່ຈັກເທື່ອ. ຫັ້ນນະ. ກໍບໍ່ໃຫ້ແລ້ວ ລູກບໍ່ເບິ່ງເຮົາແຫຼະ. ເອົ້າ ລູກບໍ່ເບິ່ງເຮົາເດ້. ລູກບໍ່ໄດ້ເບິ່ງກໍບໍ່ໄດ້ໃຫ້ແລ້ວ ຜູ້ໃດເບິ່ງ ແລ້ວກໍບໍ່ມາອີກເອີ້ນ. ສົມມຸດວ່າ ຖ້າຮັບ ມາຮັບແຕ່ມູນ ພັດໄປຢູ່ນຳຜູ້ອື່ນແບບນີ້ນະ. ຂ້ອຍລະຊິຢາກເວົ້າໃຫ້ເຈົ້າເຂົ້າໃຈຂໍ້ນີ້. ຄັນສົມມຸດວ່າແນວໃດແນວໜຶ່ງເນາະ ເຈົ້າລຸກໄດ້ໄປເປັນຫັນແຮງ ມີເຫື່ອມີແຮງນີ້ ເຈົ້າບໍ່ຕ້ອງເອົາໃຜໄປເບິ່ງໄປແຍງ ເຈົ້າຢູ່ເຈົ້າຜູ້ດຽວ ເຈົ້າຢາກມອບໃຫ້ໃຜກໍສຸດແລ້ວແຕ່ເຈົ້າ ຄັນແບບນະ. ແຕ່ວ່າອັນນີ້ເຈົ້າບໍ່ຫັນ ແລະ ຫຸງເຂົ້າຫຸງນ້ຳກິນບໍ່ໄດ້. ຕ້ອງໃຫ້ມີຜູ້ເບິ່ງ ແມ່ນລະວະ. ລະເຈົ້ານອນຄິດເບິ່ງມື້ອື່ນມື້ໜ້າ ລະໃຫ້ຄຳຕອບຂ້ອຍເດີ. ຄັນມານີ້ຄິດບໍ່ທັນກໍໄດ້. ຄຳວ່າຢືນຢັນຍັງຊິໃຫ້ລູກ ໃຫ້ລູກຢູ່ລະ ເຈົ້າຕ້ອງໄປເວົ້ານຳລູກໃຫ້ໄປຢູ່ໃຫ້ໄດ້. ເຮືອນແລ້ວລະຂ້ອຍຊິມາຖ່າຍເບິ່ງວ່າລູກໄປຢູ່ອີ່ຫຼີບໍ່. ເດີ. ຄັນວ່າລູກບໍ່ໄປລະແມ່ນ ຫຼານນີ້ແຫຼະ ຊຸມຢູ່ເບິ່ງນີ້ແຫຼະ ຊຸມເບິ່ງແຍງນີ້ແຫຼະ ຊິເອົາຊຸມນີ້ແລ້ວໄປ ກໍໃຫ້ທຳມອບໃຫ້ຊຸມນີ້ປານນັ້ນ. ອັນນີ້ກໍບໍ່ແມ່ນໃຜເວົ້າດອກ ເພາະວ່າຂ້ອຍເບິ່ງຈາກຕົວຈິງ. ຊິແມ່ນນະ. FC ເພິ່ນກໍຄອມເມັນມາ ແນວມັນສົມມາພາຄວນ ເພິ່ນເວົ້ານະ. ລູກກໍເພິ່ນກໍບໍ່ໄດ້ມາຢູ່ນຳ ມັນເປັນຄົນອື່ນໄປຢູ່ນຳຄົນອື່ນລະເດ້. ຢູ່ນຳພໍ່ເຖົ້າແມ່ນາຍເຂົາ ລູກກໍເດ້. ຄັນວ່າຢາກໃຫ້ໄດ້ມູນເຮົາແທ້ໆ ກໍໃຫ້ມາຢູ່ນຳເຮົາ ເຮົາກໍມີເຮືອນໃຫ້ລະເດ້ ເອົາສົມມຸດວ່າ. ຫຼືວ່າລູກນະບໍ່ໄດ້ເຄີຍມານຳເຈົ້າບໍ່? ບໍ່ ບໍ່ໄດ້ມາດອກ. ເຈົ້າຕົວະຂ້ອຍຊິບໍ່ວ່າເຂົາຊິໄປນະ? ຕົວະແລ້ວ ມັນກໍວ່າຊິໄປຢູ່ ວ່າຫັ້ນນະເນາະ ຊິມາຢູ່ ຖ້າວ່າຫັ້ນມັນກໍມາ ມັນບໍ່ກັບ ເອົາເງິນເອົາຫຍັງໃຫ້ມັນກໍມາຢູ່. ແນວນັ້ນເດີທ່ານໝໍເດີ ເຈົ້າຊິເລືອກໃຜກໍເລືອກວ່າໃຫ້ໄປຢູ່ໄປຫຸງເຂົ້າຫຸງນ້ຳ ພໍໄດ້ກິນເຂົ້າຊື່ໆ. ລະຊ່ຳນັ້ນໜ້າທີ່ ແລ້ວກໍເຂົາກໍໄປຫຼິ້ນເປັນອິດສະຫຼະຄືເກົ່າ ເທົ່າແຕ່ໜຶ້ງເຂົ້າໃຫ້ເຈົ້າກິນເທົ່ານັ້ນ. ເຈົ້າຊິໃຫ້ໃຜກໍສຸດແລ້ວແຕ່ເຈົ້າ. ຜູ້ໃດເບິ່ງລະໃຫ້ຜູ້ນັ້ນ. ຜູ້ໃດເບິ່ງລະໃຫ້ຜູ້ນັ້ນ. ຜູ້ໃດເບິ່ງເຮົາຈົນດຽວຮອດກອດຫຸ້ມລະ ໄດ້ກັບເຂົານຳກາດໃຫ້ຜູ້ນັ້ນ. ແມ່ນ ເຈົ້າຕ້ອງເວົ້າແບບນັ້ນ. ອັນນີ້ກໍໃຫ້ເວົ້າອອກຈາກໃຈໄດ້ ບໍ່ແມ່ນເວົ້າອອກກ້ອງຊື່ໆໄດ໋. ເວົ້າໃຈນັ້ນແຫຼະ. ເຈົ້າຊິໃຫ້ລູກ ລູກເຈົ້າແມ່ນຢູ່ເຈົ້າແພງ ແຕ່ວ່າເຂົາພັດບໍ່ແພງເຈົ້າຫັ້ນນະ. ເຂົາບໍ່ແພງເຮົາ ເຂົາບໍ່ເບິ່ງເຮົາ ເຮົາກໍໃຫ້ຜູ້ເບິ່ງເຮົາບາດ. ຟັງຂ້ອຍຊິປຽບທຽບໃສ່ເດີ. ເຊັ່ນ ພໍ່ເຖົ້າຈຸນທອນລາວມີລູກ ມີພັດຢູ່ໄກ ບໍ່ມາເບິ່ງບໍ່ມາແຍງ ຊັບສົມບັດສິ່ງຕ່າງໆ ຕ້ອງຜູ້ດູແລ ເຊັ່ນສາວແຕງອ່ອນ ລາວຜູ້ດູແລລາວກໍໄດ້ຮັບ ເຫັນບໍ່ຮະ? ລູກລາວກໍມີຫຼາຍ ພໍ່ເຖົ້າຈຸນທອນ ແຕ່ເຂົາບໍ່ໄດ້ມາເບິ່ງ. ອັນນີ້ຄັນເຈົ້າວ່າຢືນຢັນວ່າຊິໄວ້ໃຫ້ລູກ ໃຫ້ລູກ ລູກພັດບໍ່ມາເອີ້ນພໍ່ ບໍ່ມາຕັກນ້ຳໃຫ້ກິນໃສ່ປາກຈັກເທື່ອ ກໍໃຫ້ບໍ່ໄດ້ແລ້ວ ເຮົາກໍໄດ້ ລູກບໍ່ເບິ່ງ. ອ້າວ ເຈົ້າຍັງຊິມີແກ່ຈິດແກ່ໃຈໃຫ້ຢູ່ ຕ້ອງໃຫ້ຜູ້ທີ່ແພງເຮົາເດີ. ອັນນີ້ກໍບໍ່ແມ່ນວ່າເດັກນ້ອຍສອນຜູ້ໃຫຍ່ໃດ ເວົ້າໃຫ້ຄິດ ແລ້ວເວົ້າໃຫ້ຟັງ. ໂດຍ ເດີ. ເອົາແນວນັ້ນລະທ່ານໝໍເອີຍ ຄັນເຈົ້າວ່າຢາກໄປເບິ່ງອັນຂ້ອຍມຸງເຮືອນກໍໄປ ສັງກະສີເຂົາມາແລ້ວ ເຂົາໂທມາພຸ້ນ. ຂ້ອຍຊິໄປຮັບສັງກະສີກ່ອນ. ຄັນເຈົ້າຢາກໄປເບິ່ງພວກມຸງກໍໄປຕອນແລງເດີ. ໄປ ໄປ ໄປ. ເຮືອນເຈົ້າ ເທື່ອເຈົ້າອາຍຸແຂງແຮງເລີຍ ເຈົ້າຢູ່ຜູ້ດຽວລຸກໄດ້ ໄປເປັນຕັ້ງຄລີນິກກໍໄດ້. ໄປ ໄປ. ບໍ່ມີບັນຫາເດີ. ໄປ ຈັກໜ້ອຍຊິໄປ. ຄັນເຈົ້າຢູ່ຜູ້ດຽວໄດ້ລະແມ່ນເຈົ້າຢາກໃຫ້ໃຜກໍໃຫ້ດອກບາດນີ້ ບໍ່ເອົາຜູ້ໄປດູແລ. ຄັນເຈົ້າຢູ່ຜູ້ດຽວບໍ່ໄດ້ກໍ ເວລາເຈັບໄຂ້ ເຈົ້າຄິດເຫັນໃຜເບິ່ງແຍງເຈົ້າລະເຈົ້າໃຫ້ຜູ້ນັ້ນ. ຂ້ອຍໄປກ່ອນ ຂ້ອຍຟ້າວ. ໄປ ໄປນຳຫຼັງເດີ ເດີ ເດີ ແລ່ນຍ່າງໄປນຳຫຼັງເດີ. ໂດຍ ໂດຍ. ອາບນ້ຳ ໃສ່ເສື້ອເຈືອເດີ. ໂດຍ ໂດຍ ໂດຍ. ອັນນີ້ມັນບໍ່ໃສ່ເສື້ອ ຂ້ອຍເຄີຍບອກເຈົ້າຫຼາຍເທື່ອ ໃສ່ເສື້ອ. ໂດຍ ໂດຍ. ຂ້ອຍວ່າຈະໄປຊື້ເສື້ອກ້າມມາໃຫ້ຢູ່ ຂ້ອຍຍັງບໍ່ໄດ້ເຂົ້າເຊໂນ. ຢ່າວ່າຊັ້ນວ່າຊີ້ເດ້. ໄປກ່ອນ. ໂຕ ພີ່ນ້ອງເອີຍ ແດດຫຼາຍ ໄປລັດສັງກະສີຊະກ່ອນ. ໂອ້ ຊິບໍ່ໃຫ້ຫາແມ່ບໍ່ ອັນຫຼານນ້ອຍນະ ລູກສາວອູນະ ຮະ? ໄວ້ລະ ຊິບໍ່ໃຫ້ຄິດຮອດແມ່ບໍ່ ແມ່ໄປທຳງານປະນະ ເດືອນລະ 2 ລ້ານ ສະເພາະເພິ່ນໄປນະ. ໄປຂາຍເພີ. ເອົ້າ ແມ່ຕູ້ເປັນຫຍັງນະ? ເອີຍ ເມື່ອຍ ເມື່ອຍລູກເອີຍ. ໄອ້ຜູ້ເດ້ຊະ. ໂອເຄ ພີ່ນ້ອງເອີຍ ໄປ ໄປລັດສັງກະສີກ່ອນ ສັງກະສີມາແລ້ວວ່າຊັ້ນ. ກໍເວລາ 2 ໂມງປາຍແລ້ວພີ່ນ້ອງ ມັນຊິບໍ່ໄດ້ມຸງແລ້ວນີ້. ມາຮອດຈອດເຖິງ ຂອງແທ້ໆເລີຍບໍ່ນີ້? ເຈົ້າກໍບໍ່ຈັກນຳນາຍໃຫຍ່ເພິ່ນສັ່ງມາ. ອໍ ໂຕ ພີ່ນ້ອງ ຮອດຈອດເຖິງແລ້ວ. ເປັນໃດຊ່າງ ຄົບຕາມຈຳນວນບໍ່? ຄົບແລ້ວ ຄົບແລ້ວ ກຳລັງເຊັກຂອງ. ລຸ້ນບີບຈົນຊິບໍ່ມ່ວມເນາະ. ຂຶ້ນໄປເຕັ້ນບໍ່ບຸ້ມນະ. ລອງຂຶ້ນຢຽບເບິ່ງດູຊ່າງ. ບໍ່ມີບັນຫາເນາະ. ບໍ່ມີບັນຫາ. ຮັບປະກັນແລ້ວນີ້ເພິ່ນວ່າ. ຕົວນີ້ຊິເຖິງບໍ່ 3 ແມັດ ແທກເບິ່ງດູ ຄືສັ່ນໃນຕາແທ້. ມັນບໍ່ແທກແລ້ວ ເພິ່ນຄືນຕັດໃໝ່ເດ້. ມັນບໍ່ເຖິງຕາມແບບ ເຮົາແທກເບິ່ງ. 3 ແມັດຢູ່ ສອງ ສີ່ ຫົກ ແທກມັນກ່ອນ. ຕົວນັ້ນສອງບໍ່? ເອີ ຕົວນີ້ເອົາສີຂຽວບໍ່ນີ້? ເອີ ພະ ຕົວນີ້ລະ ມາສັ່ງສີຕັບໝູ ເອົາສີຂຽວ ຢ່າມັນໄດ້ລະ. ແທກເບິ່ງກ່ອນ ລຸງວຽງ. ເທົ່າໃດ? ມັນກໍແມ່ນແຫຼະ ເປະເນາະ ເພາະວ່າສັ່ງ 3 ແມັດ 15 ໂງ່ 5 ເຊັນຫັ້ນເນາະ. 65 ໄດ໋ ມັນຊິໄດ້. ເອົ້າ ນອນຍີ່ຫໍ້ນີ້ບໍ່ດຽວນີ້? ເອົາ ໝວກມາໃຫ້ເລີຍເດ້ ມີໝວກພ້ອມ ກໍບໍ່ເປັນແລ້ວອັນນີ້ ບໍ່ໄດ້ ຕົວນີ້ນັອດຜິດ. ເອົາຄືນໄປສົ່ງລາວເດີ ນັອດຕົວນີ້. ໂອເຄ ແລ້ວຂ້ອຍຊິໄປປ່ຽນນຳລາວຊະ. ເລື່ອງເງິນນະ ຂ້ອຍຊິມາຈ່າຍລາວຕອນແລງເດີ ບອກລາວເດີ ຂ້ອຍຊິໄປແວ່ຈ່າຍ. ເອົາ ຂອບໃຈເດີ ເຈົ້ານອນໄປປ່ຽນ ເຈົ້າກໍເອົາເງິນໄປໃຫ້ລາວເລີຍກໍໄດ້. ໂອເຄ ຂອບໃຈຫຼາຍໆ. ນັອດນະໄດ້ຖົງດຽວນີ້ ຖົງໜຶ່ງນະ ມາສົ່ງຜິດນະ ເຫັນບໍ່? ມັນຍັງໄຕພ້ອມ. ຖົງນີ້ເດ້ສົ່ງຜິດນີ້ ນັອດຍິງເຫຼັກຕົວນີ້. ມັນມີຫົວຕິວ ອັນນີ້ເຫຼັກ. ອັນນີ້ໄດ້ຖົງດຽວ. ຕົວນີ້ນັອດຍິງໄມ້ນີ້ ແຕ່ວ່າມັນຄືກັນ. ເອົ້າ ຕາເປັນຫຍັງຢູ່ມອດບໍ່ໄດ້ອັນນີ້? ມັນຮ້ອນແຮງບໍ່? ມີ 2 ບາດ. ລອງເບິ່ງດູ. ເອີ ໂອ້ ໄປ ເລີ່ມລົງມື. ເບິ່ງເດີ ຊິຂຶ້ນໄປແທກເບິ່ງກ່ອນເດີ. ໃຫ້ວຽງແລ້ວ ຂຶ້ນແທກຊ່າງແລ້ວ. ໄປເດີ ຜູ້ມັນບົດນີ້ເດ້ ມັນດີດທາງກ່ອນເນາະ. ເບິ່ງ ຂ້ອຍຂຶ້ນແທກເອງ ເຈົ້າຈັບກ້ອງໃຫ້ເຮົານີ້ ຫັ້ນ ຈັບໃສ່ ຢ່າບັງກ້ອງເດ້. ຄົບແລ້ວເນາະ ສັງກະສີນະ. ເພິ່ນລື່ນຊ່າງບ່າວບອດນະ ເພິ່ນວ່າຢາກແທກເອງ. ບໍ່ຕິເພິ່ນເດີອັນນີ້ ເພາະວ່າເພິ່ນເປັນຜູ້ຕວດງານ ເພິ່ນຊິເອົາທາງໜ້າຄວາມງາມເພິ່ນວ່າ. ຄ່ອຍເດີບ່າວບອດ ຕົກເດີ. 81 ເຊັນຕົວນັ້ນນະ ຈື່ເດີ. ເອີ 81 ຕົວນີ້ເດີ. ຕົວນີ້ລະ 22 ເຊັນ. ເອີ 81 ກັບ 22. ເອົາໃຫ້ມັນແນ່ເດີບ່າວບອດເດີ. 22 ເຊັນ ຕົວນັ້ນ 81 ເຊັນເດີ. ເຈົ້າ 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 ຊິຫາປາກກາຂຽນກ່ອນ. ເປັນຈັ່ງໃດນໍ ທີ່ນີ້ຄືເຫັນຢູ່. ຄວາມຍາວເດ້ບ່າວບອດ ກຳລັງເບິ່ງບໍ່? ບໍ່ເຫັນ ມືດບ່າວບອດເດ້ ມັນຢາກມືດ. ຕົວນີ້ລະ 396 ຄວາມຍາວນະ. ຂຽນຫັ້ນລະ 396 ລົງມາບາດ. ບໍ່ແມ່ນຄືເດ້ ບ່າວບອດ ລົງມາ ລົງມາ. 396 ຕົວນີ້ ເຮົາເວົ້າເທົ່າໃດກີ້ນີ້? 81. ຊິເວົ້າລຳຢູ່ຫັ້ນບໍ່ດີນີ້ 81 ເດີ ໂຕນີ້ເດີ. ກໍສ່ຳກັນຕົວະ ອອກມາ ເຍືອງຂອງເຮົາໜ້ອຍກວ່າ ເຍືອງມັນມືດແຮງ ມັນບໍ່ເຫັນເດ້ ມັນຍໍຕາເວັນເຮີ້ຍ. ມາຄືນ ຄືນ. ເອົາ ຊິໄປຊິຄືນນີ້ ມາ ລຳແມັດຂ້ອຍນີ້ ໄດ້ເດ້ ຂອງມັນນີ້ ລອງມັນດີດເດີ. ເຮົາເອົາແບບເຮືອນເຮົາເລີຍພີ່ນ້ອງ ກະຕີທວານນະ ງາມ ມັນແໜ້ນ ມັນກັນຝົນໄດ້ດີກວ່າກັນ. ລະວັງມັນແລ່ນເຂົ້າຫາຕົວເອງເດ້ ເຈົ້າບໍ່ປ່ອຍມາທາງນີ້ແຫຼະ. ໄດ້ກວບລົງແລ້ວ ຈັບຫິ້ວຜູ້ລະແຈກ່ອນ. ຢ່າໃຫ້ມັນເພໄດ້ໂຕນີ້ ຫານະເພອີ່ຫຼີ. ຫິ້ວມັນວິດດິນກ່ອນ ຫິ້ວມັນວິດດິນ. ໂອ້ ເດ້ ແປ້ວໜ້ອຍໜຶ່ງເນາະ ເປັນຮູບດາວແລ້ວພີ່ນ້ອງເອີຍ ດາວແລ້ວ. ເອົ້າ ເຮົາຊິແທກນີ້ ໂຕນັ້ນນະເທົ່າໃດເກາະ? ໂຕໃດ? ໂຕຍາວນະ ໂຕຍາວນະ 396. ເອົ້າ ມັນຄືໜ້ອຍກວ່າຊະ ໜ້ອຍໂຕໃດ? ເຮືອນຄື 4 ແມັດ 4 ໃນໃສ? ເຮົາບໍ່ໄດ້ເອົາສຸດເສົາເລີຍເນາະ ເຮົາເຄິ່ງເສົາໜຶ່ງເນາະ. ສ່ຳນີ້ກໍບໍ່ຈັກບໍ່ດຽວນີ້ ຂຶ້ນໄປແທກແລ້ວຍັງອັນນັ້ນ. ອັນນີ້ມັນ 4 ແມັດຢູ່ແລ້ວ ບໍ່ມີເກີນຢູ່ແລ້ວ ເຂົາໃຫ້ເຮົານະ. ມິກມັນ ໂອ້ຍ ອັນນັ້ນຊິແຕກມາບໍ່ບອດ ແປ້ນນະພື້ນນະ. ໂຕນີ້ນະ 81 ຕິ. ເອີ ເອົາ ຊິຈ້ຳນີ້ ໄດ້ແລ້ວ. ຈັບໃສ່ ມັນບໍ່ພຽງບໍ່ບອດ? ກໍໃສ່ແຜ່ນເທິງເດີ ແນວໃດກໍໄດ້. 396 ເນາະ. ເອົາລົງມາຈ້ຳແຈໆ. 396 ພາດແລ້ວໄດ້ໄປຊື້ໃໝ່ເດ້. ພາດກໍຍ້ອນເຈົ້າແຫຼະ. 396 ຕິ ພີ້ ນີ້ 30 ມັນ ນີ້ ພຸ້ນ ເກົ້າ ຫຍັບໄປ 4 ແມັດ ອັນນີ້ມັນ 5 ນີ້ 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 3 ແມັດ 96 ກໍຢູ່ພີ້ແລ້ວຫັ້ນນະ. ເນາະ ຕັດອອກໜ້ອຍໜຶ່ງ ທິດ 95 96 ເບິ່ງ ໄປເລີຍ. ເຫຼັກຕັດບໍ່ມີບໍ່? ຕັດເຈົ້າເອົາມາບໍ່? ຕັດຢູ່ຕາລົດພຸ້ນ ສະລິງຈັກຢູ່ຊິໃດ. ໂຕນີ້ເທົ່າໃດເກາະ? 22 22 ອີ່ຫຼີ. ຢ່າເອົາ 23 ໃດ 22 ເຄິ່ງນະ. ຈິງແທ້ເອົາເຫຼັກສາກນັ້ນໄປຊື້ເນາະ ມາແທກຂຶ້ນນີ້ນະ. ປະໃສ່ໆເດ້ ມັນຈັ່ງຊິພຽງເນາະ. ໄມ້ມາຮອງບໍ່? ໄປຕັດຖິ້ມເນາະ. ຕັດອອກແລ້ວຈັ່ງຕັດຖິ້ມກໍໄດ້. ຄັນບໍ່ຕັດຖິ້ມກໍເອົາພົ້ນໄປເລີຍ. ໜ້ອຍດຽວໜຶ່ງເນາະ ກະເທີນຕັດເນາະ ມັນຊິບາດຕີນເດັກນ້ອຍ. ຢູ່ລ່າງກໍໄດ້. ໄມ້ 48 ມາເນັ່ງຫວ່າງນີ້. ມາ ມາ ເອົາ ເອົາ ຖື ຖື ຂ້ອຍຊິໄປຫາເອົາໄມ້ນີ້ ໄປເລີຍ. ເຮັດຊ່າງບໍ່ໄດ້ເຮັດຫຍັງ ມັນກໍຖືກຕ້ອງແຕ່ວ່າ ອ້າວ ລືມເອົາໄມ້ມາສົ່ງລາວ. ດຽວມັນໃສ່ສະລິງມາສົ່ງ ພວມໄປຈ່າຍໄມ້ກໍໄດ້. ມາພີ້ ນີ້ ມາ ຄ່ອຍລາກມາ ແຜ່ນດຽວກ່ອນ. ຊຸດເຂົ້າໄມ້ນະ ໃສ່ ໄປທາງໃດລະ? ໄດ້ລະ. ຊຸດໃສ່ກາວາງຂ້ອຍຈ້ຳນະ. ມັນຄືຊູດບໍ່ໄດ້ສັກ ຈັບໄວ້ເດີ. ໄດ້ລະ ກາພົ່ນຈັກໜ້ອຍ ກາພົ່ນໄມ້ ເຈົ້າ ເພຍໃນໃຊ້ໄມ້ເຊລານີ້ ຈຶ່ງໄດ້ສ້າງແຮງ. ເອົາໄມ້ເຊລາແຜ່ນໜຶ່ງ ເອົາປາໃສ່ເຄິ່ງກາງໄມ້ຈ້ຳເມັດນະ. ເຮົາເອົາແບບເຮືອນເຮົາເລີຍພີ່ນ້ອງເອີຍ ຕີທວານ. ຈ້ຳໃສ່ເມັດແຫຼະເຈົ້ານະ. ໄດ້ແລ້ວ ມີຂີດນະອ້າຍນະ ມາປື້ນະ. ຍັງແລ້ວ ເຈົ້າແລ້ວໃຫ້ ຈັ່ງໃດຫັ້ນໃດ ເຮົາຖິ້ມຢູ່ໃດ ທາງຫຼັງ ແຕ່ເຊົ້າຫັ້ນ. ເຕັງໄວ້ຫ້າມໃຫ້ສູດ ອ້າຍວຽງ ແຕ່ເຮົານະ ເຂົ້າເຕັງເລີຍ. ໂອເຄ ເອົາໄປກ່ອນ ເອົາມາໃຫ້ ຂ້ອຍຊິຕັດຕາມໄມ້ເດີ ສູດອອກຕົວນັ້ນກໍໄດ້ ສູດອອກໃຫ້ມັນດາດແຂ້ງໄມ້ໜ້ອຍໜຶ່ງຫັ້ນນະ. ໄດ້ແລ້ວນີ້ເນາະ. ໂອເຄ ໂອເຄ ເຮົາຫາວິທີຫັນລູກໝູຍັງບໍ່ໄດ້ຊັ້ນເນາະມາ ເນາະ ຫາວິທີຫັນລູກໝູນະ ເຮັດບໍ່ໄດ້ເຈົ້າວ່າ ຈັ່ງຊິຫັນໄດ້ຫັ້ນນະ. ເຈົ້າຫີນນູນໃຊ່ບໍ່? 4 ແມັດ. ເຈົ້າເຄີຍຕອກບໍ່ ໄປທາງໃດເຈົ້າວ່າ? ບໍ່. ທາງໃດຫັນອອກຫັນເຂົ້າ ເຈົ້າວ່າ? ຮະ? ຫັນອອກແບບນີ້ ແລ້ວຕອກຄືນແບບນີ້ເດີ. ເອົາ ຈັກບໍ່? ຈັກແລ້ວ ຂ້ອຍຫຼົງລະ. ມັນແໜ້ນ ມັນປະກອບຫຼາຍມື້ເນາະ. ເຮົາຕັດຈົນຈຶ້ງ ຕັດຈົນຈຶ້ງ ເຮັດໄດ້ເຖິງວ່າ 4 ແມັດໜຶ່ງ. ຕົວໃດ? ນີ້ເດ້. ຮະ? ຂຽນຄືວ່າ 4 ແມັດໜຶ່ງ. 4 ແມັດ ເຮົາໄດ້ຕັດເຄິ່ງອີກບາດນີ້. ເປັນຫຍັງ? ເອົ້າ ມັນບໍ່ຮອດກຳນົດເຮົາ ເຮົາໄດ້ແຫກ ແຫກເອົາຕິ. ໂຢ ເຮົາໄດ້ຜ່າເຄິ່ງ. ມັນມີແຜ່ນ 4 ແມັດຕິ ແບບນີ້ນີ້. ແລ້ວເຂົາຂຽນ 4 ແມັດບໍ່? ເດ້. ເອົາ ເຂົາຄືສົ່ງຜິດຊະ. ຄິດເງິນບໍ່ຄິດຫາບໍ່ໄດ້ເດ້ເນາະ. ບໍ່ໄດ້ຕົວນີ້ ຕ້ອງທວງເນາະ. ຖ່າຍ ແລ້ວເຈົ້າຖ່າຍເອົາເດີ ບໍ່ແມ່ນເຮົາຂຽນອັນນີ້ ຂໍ້ນີ້ 4 ແມັດບໍ່ເຂົາວ່າ? ໂອ້ ໄດ້ແລ້ວນີ້. ແມ່ນບໍ່ 40 ນະ ຄືເບິ່ງດູ ອັນນັ້ນ 40 ນະເດນະ. 40 ກໍຂຽນເລກສູນຕົວະ. ອັນນັ້ນ 40 ແມັດ ເຊັນນະ. 40 ເຊັນ. ຖືກແລ້ວ. ເວົ້າເອົາໜ້າ 20 ເພິ່ນເອົາໜ້າ 40. ຫວຽດນີ້ຕັ້ງເປັນອີ່ຫຼີ. ມີກົນລະຍຸດໃນການຂາຍ. ມີກົນລະຍຸດໃນການຂາຍອີ່ຫຼີ. ບໍ່ໄດ໋ ໜ້າ 20 ເຂົາກໍຄິດເທົ່າເກົ່າໄດ໋ ແມັດມັນນະ ອັນນີ້. ອ້າວ ເພາະວ່າເຂົາໄດ້ຕັດແຜ່ນໃຫຍ່ມັນເດ້. ແມ່ນຫັນເຂົ້າບໍ່ນັ້ນນະ? ບໍ່ເນາະ ແໜ້ນເລີຍ. ໂອ້ຍ ມັນຍາກນຳລູກໝູບາດ. ຫັນອອກນະ ຕ້ອງໄດ້ຍູ້ໄປທາງນີ້ໄດ໋. ບໍ່ໄດ້ຫັນເຂົ້າ. ຮະ? ຫັນເຂົ້າໄປ. ອັນນັ້ນລະຫັນ ຫັນເຂົ້າຕົວນີ້ ຕົວນີ້ຫັນເນາະ. ເອີ. ບໍ່ແມ່ນ. ແມ່ນ. ຮະ ຍູ້ຄືນຜູ້ຫັ້ນອອກນະ. ລູກໝູກັບກຽວທົ່ວໄປມັນບໍ່ຄືກັນ. ຕອກຄືນພຸ້ນ. ເຈົ້າຕອກຄືນຫາເຈົ້າພຸ້ນ. ເຈົ້າຕອກຄືນພຸ້ນເດີ. ມັນຫຼຸດບໍ່? ແບບນີ້. ໂອ້ ສຽວ. ເດັດກະຈັ່ງຄົດ. ບໍ່ລະ ເອົາໄປມື້ນີ້ເຂົ້າແບບນີ້ ເຮັດຫັນປະມານນີ້ນະ. ໂອ້ ແບບນີ້ ໂອ້ ເບິ່ງ ຊິລອງເບິ່ງນີ້. ໂອ້ໂທ້ ພີ່ນ້ອງເອີຍ ຊິເອົາຂຶ້ນລອງເບິ່ງບໍ່ບັດນີ້? ຫຶ ນີ້ເດ້ ສົ້ນນີ້ບໍ່ຕັດຖິ້ມກັນບໍ່ນີ້ ໜ້ອຍໜຶ່ງອັນນີ້? ຕັດກໍໄດ້ ຕັດກໍໄດ້. ຮະ ເລື່ອນພົ້ນມາເລີຍ ໃຫ້ມັນພົ້ນມາເລີຍບໍ່? ບໍ່ຊ່າງ ພົ້ນເລີຍກໍໄດ້ໜ້ອຍດຽວເດີ. ໂອ້ ບໍ່ເປັນບັນຫານະ ສ່ຳໆນັ້ນນະ ພົ້ນສອງສາມເຊັນ. ໂອເຄ ໂອເຄ ໄປ ສະຂຶ້ນເທິງ ຂ້ອຍຊິຂຶ້ນຍື່ນນີ້ໃຫ້. ເອົານີ້ອອກໄວ້ກ່ອນ. ເອົາ ພີ່ນ້ອງ ໂອເຄ ບັດມັນແລ້ວ ມັນທົ່ວພຸ້ນເດີ ຊິຖ່າຍໃຫ້ເບິ່ງບັດນີ້. ຊິໃຫ້ຊ່າງມັນຂຶ້ນ ເຮົາເປັນຜູ້ຍື່ນ ລອງເບິ່ງວັນແລກ ພີ່ນ້ອງເອີຍ ວ່າຊິງາມສ່ຳໃດ ວ່າຊິງາມສ່ຳໃດ. ເດ້ ສີຕັບໝູອຸ້ຍຫຸ້ຍຢູ່ ພີ່ນ້ອງເອີຍ. ເພື່ອໃຫ້ເບິ່ງໃກ້ໆໂລດເນາະ. ສຸກຄວາມຄິດ ທີນີ້ຫັນຈານອອກບໍ່ໄດ້ເນາະ. ແທ້ແມ່ນຄວາມຫວຽດເວົ້າລີບາຍຕັດກໍໄດ້ ຫວຽດບໍ່ຕົວະອີກແລ້ວ ພີ່ນ້ອງເອີຍ ເນາະ. ໂອເຄ ພີ່ນ້ອງ ໂອເຄ ມຸງລາຊິຖ່າຍໃຫ້ເບິ່ງ ແຕ່ເຊົ້ານີ້ແຫຼະເດ້. ແລ້ວກໍ